ເກັ່ງເຫຼືອລົ້ນ ທຽບພ້ອມວິຊາການແທ້ແລ້ວ. ແຕ່ຍັງມີຄົນກຸ່ມໜຶ່ງ ບ້າບ້ອງບໍ່ພໍຕົວ ພາກັນແຕ່ງກາຍຕົວແບບບໍ່ຄືຊາວບ້ານ ເຮັດໃຫ້ຫົວໂຮຮ້ອງ ຄຶກຄະນອງສຳລານໃຈ. ການສະແດງທີ່ຍິ່ງໃຫຍ່ ບໍ່ມີໃຜປຽບປານໄດ້ ທ່ານເອີຍ. ຂໍເຊີນພົບກັບການສະແດງຂອງທີມງານຊຸບເປີໂຈເກີ ກັບເລື່ອງທີ່ມີຊື່ວ່າ ກຳມະການພິລຶກສຽບຈຶກສາວອັບປະລັກ. ຂໍເຊີນຊົມການສະແດງໄດ້ ນະ ບັດນີ້. ສະບາຍດີ. ສະບາຍດີ. ໂດຍ. ສະບາຍດີ. ນ້ອງເອງມີຊື່ວ່າ ເກືອບຈົບ. ມື້ນີ້ຮູ້ສຶກດີໃຈທີ່ໄດ້ຮັບບົດບາດເປັນເອັມຊີ ຫຼືວ່າໂຄສົກໃນງານປະກວດກຳມະການພິລຶກສຽບຈຶກສາວອັບປະລັກ. ໂຄສົກແຕ່ງຕົວງາມບໍ່? ຂອບໃຈ. ເພື່ອໃຫ້ງານຄຶກຄື້ນໃນຄ່ຳຄືນນີ້ ຕໍ່ໄປໃຫ້ເຂົ້າກັບສະໂລແກນບ້ານບໍໃນເບື້ອງຕົ້ນເນາະ ຈະໄດ້ພົບກັບໜ້າໜັງຕາຂອງກຳມະການທີ່ຈະມາທຳໜ້າທີ່ຕັດສິນສອງທ່ານໃນຄືນນີ້ນະ ແລະ ສີ່ນ້ອງສາວຜູ້ເຂົ້າປະກວດໃນຮອບສຸດທ້າຍ. ຕໍ່ໄປຈະເປັນການພົບກັບຜູ້ເຂົ້າປະກວດ ກຳມະການ ເຊິ່ງກຳມະການທ່ານທຳອິດເດີນທາງມາຈາກຫວຽດນາມ ເປັນກຳມະການກິດຕິມະສັກ ວ້າວ. ກຳມະການທ່ານນີ້ເດີນທາງມາດ້ວຍຍານພາຫະນະຄູ່ໃຈ ລົດຖີບ ທີ່ຊາເລັງ ມີໝານ້ອຍມານຳພ້ອມ. ເວົ້າໝານ້ອຍໄມຫອນພ້ອມໄດ້ນະ. ຖ້າພ້ອມແລ້ວ ຂໍເຊີນພົບກັບກຳມະການກິດຕິມະສັກ ວ້າວ ວ້າວ. ສິນຍາ. ສະບາຍດີເພິ່ນວ່າ. ກອງແຖວໂຮງ. ສະບາຍດີບໍ່? ດີເດີ ດີເດີ. ເດີເດີ ໄດ້ຢາກເດົາ ເດົາຊາຊາ ມີແຮງດູນ ເດົາເດີເດີ ເຈັບແອວ. ສຽງໄມ ສຽງໄມ. ເດີນທາງມາມື້ນີ້ເມື່ອຍຫຼາຍເພິ່ນວ່າ ຂີ່ລົດຖີບເອົາຜ້າຫົ່ມ ແລະ ໝານ້ອຍມາ. ເອີ ເອີ. ເຈັບແອວ. ແມ່ນແລ້ວ. ຫາບ່ອນສິງສະຖິດກ່ອນ. ສິງສະຖິດປະຈຳທີ່ໄດ້. ຕົບມືໃຫ້ແດ່. ເພື່ອບໍ່ເປັນການເສຍເວລາເນາະ ຕໍ່ໄປພົບກັບກຳມະການທ່ານທີສອງເລີຍ ພົບນຳໜ້ານຳຕາເລີຍ ຕະຫຼອດເວລາ 30 ກວ່າປີໃນເວທີການປະກວດ. ສຳລັບກຳມະການທ່ານນີ້ ເລື່ອງປະສົບການບໍ່ໃຫ້ເວົ້າເຖິງເລີຍທ່ານຜູ້ຊົມ. ເປັນຫຍັງຄືບໍ່ໃຫ້ເວົ້າ? ຂ້ອຍແລກໝານ້ອຍຍັງເວົ້າ. ໂອເຄ ຈັບເທື່ອ. ເອີ ສົມນ້ຳໜ້າແມ່ນ. ກຳມະການທ່ານນີ້ເດີນທາງມາຈາກອຸດົມໄຊ ໜີນ້ຳຖ້ວມມາ. ຕໍ່ໄປພົບກັບກຳມະການກິດຕິມະສັກ ເຈິກ ເຈິກ ກັນເລີຍ. ໜີນ້ຳຖ້ວມມາພີ່ນ້ອງເອີຍ. ເກີດເປັນຫຍັງ? ແລ້ວນ້ອງ. ສະບາຍດີເພິ່ນວ່າ. ສະບາຍດີ. ຢ່າມາຕາແຮງ ຢ່າມາຕາແຮງ. ແນມໄປທາງໃດກໍມີແຕ່ຜູ້ໜ້າຕາເຮີ້ໆ ເພິ່ນວ່າ ເປັນກຳມະການ. ແມ່ນແລ້ວ. ເຊີນເຂົ້າປະຈຳບ່ອນເລີຍ ໄປສະຖິດໄດ້ເລີຍ. ກໍຂອບໃຈ. ຕໍ່ໄປ ນີ້ມັນແຕ່ອຸດົມໄຊເກີບເຫ່ຍຂ້າງໜຶ່ງ. ເອົາ ແມ່ນໆໆ ນ້ຳພັດບໍ່? ຕໍ່ໄປພົບກັບຜູ້ເຂົ້າປະກວດທັງສີ່ນາງສາວກັນເລີຍ. ໃນຮອບສຸດທ້າຍ ຜູ້ທີ່ຜ່ານເຂົ້າມາມີຢູ່ຈຳນວນສີ່ນ້ອງນາງສາວ ໃນຜູ້ເຂົ້າປະກວດຈຳນວນ 3,444 ຄົນ. ຜູ້ທີ່ບໍ່ໄດ້ຜ່ານເຂົ້າມາໃນຮອບນີ້ ເນື່ອງຈາກວ່າເປັນຂີ້ໝາກເຫຼືອງ ຕາເສື່ອມ ຂາເປ ກົ້ນລີບ ຫູໜວກ ຜູ້ສຸດທ້າຍໄປເກີດລູກ ເພາະວ່າຄຸກຄີກັບກຳມະການຫຼາຍ. ແມ່ນແລ້ວ. ຕໍ່ໄປເຊີນພົບກັບ M11 ເຊິ່ງ M11 ເພິ່ນມາໃນຊຸດລາຕາຍ. ຂໍສຽງໃຫ້ກັບ M11. ຢ່າພາໄປເດີ ໃຊ້ໜີ້ກູກ່ອນ. ເອົາເລີຍ ຊິຕາຍຍັງມີຄວາມສຸກເນາະ ຕາຍຍັງມີຄວາມສຸກຂະໜາດເລີຍທ່ານຜູ້ຊົມ. ສະບາຍດີ ນ້ອງ M11 ນ້ອງຊື່ກະດໍໝວຍຕຶມຫາງດຳ ຕົວແທນມາຈາກດາວອັງຄານ. ໂອ້ຍ ມາໄກເນາະ. ສະໂລແກນປະຈຳນ້ອງເອງ ເຖິງວ່າໜ້າຕາຈະຕິດລົບ ແຕ່ຖ້າໃຫ້ໄດ້ຄົບແລ້ວຈະດີໃຈ. ຈາກສະໂລແກນລະ ໃຜເນາະຊິກ້າຄົບທ່ານຜູ້ຊົມ. ຕໍ່ໄປເຊີນກຳມະການຖາມຄຳຖາມຜູ້ເຂົ້າປະກວດໄດ້ເລີຍ. ຂໍອະນຸຍາດຖາມເນາະ ຄຳຖາມແລກເລີຍເນາະ ອາຫານທີ່ເຈົ້າມັກກິນທີ່ສຸດແມ່ນຫຍັງ? ກິນຕັບເລີຍເນາະ. ແລ້ວວິທີການກິນຕັບຂອງເຈົ້າກິນແນວໃດມັນກໍຊິແຊບ? ອຸ້ຍ ກຳມະການ ຕັບ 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 ແບບຊີ້ລະເນາະ. ຖ້າກິນຕັບຊິບໍ່ແພງ ໂອ້ ທ່ານຜູ້ຊົມເອີຍ. ຂໍຂອບໃຈ M11 ທີ່ມາໃນຊຸດລາຕາຍ ຂໍເຊີນເຂົ້າປະຈຳກອງກ່ອນໄດ້ເລີຍ. ຕໍ່ໄປພົບກັບ M16 M16 ເພິ່ນມາໃນຊຸດພາອ້າຍຂຶ້ນສະຫວັນ ເພິ່ນວ່າ. ຂໍສຽງຕ້ອນຮັບ M16 ແດ່. ເຮີ້ຍ ຂຶ້ນລຸດລະ. ສະບາຍດີ ເອີຍ ໝາຍເລກ M16 ນາງສາວອີກະແດະຂຽວຈັນ ມາຈາກປະເທດອິດສະຣາແອນຕີ. ສະໂລແກນຂອງນ້ອງກໍມີຢູ່ວ່າ ເຖິງນ້ອງຊິເປັນຄົນຂາຍາວ ແຕ່ກໍບໍ່ໄດ້ເປັນສາວຂາເລາະ ແຕ່ຖ້າຖືກກຳມະການເຕາະ ຮັບຮອງນ້ອງລົ້ມລົງປັບງານ. ໂອ້ຍ ເປັນຕາເຕາະແທ້ເນາະ ນີ້ເນາະ. ຄັນຊິເຕາະອີ່ຫຼີກໍຖາມຄຳຖາມໄດ້ເລີຍ. ຂໍຖືໂອກາດເນາະ ຖາມຄຳຖາມຜູ້ເຂົ້າປະກວດ. ຄຳຖາມຂໍ້ທຳອິດຖາມວ່າ ຖ້ານ້ອງໄດ້ຮັບຕຳແໜ່ງສາວອັບປະລັກ ນ້ອງຊິໄປເຜີຍແຜ່ຄວາມກະແດະຢູ່ໃສ? ຢູ່ໃສກໍໄດ້ ຂໍແຕ່ມີຜູ້ຊາຍ. ເຮີ້ຍ ແມ່ນເບິດເລີຍ. ເອົາ ທ່ານຂໍເປັນໂອກາດຖາມຄຳຖາມຂໍ້ທີສອງ ຖ້ານ້ອງໄດ້ຮັບຕຳແໜ່ງສາວອັບປະລັກອີ່ຫຼີ ນ້ອງຊິມີຄວາມຮູ້ສຶກຈັ່ງໃດ? ກໍຄິດວ່າຄືກັນເນາະ. ໂອ້ຍ ເປັນຕາເປັນຕໍເລີຍ. ຢ່າລືມເດີທ່ານຜູ້ຊົມ ໃຫ້ເພິ່ນໄດ້ລາງວັນທີໜຶ່ງເດີ ເພິ່ນກໍຊິໄດ້ທ່ຽວຂຶ້ນກັບເຮົາ. ຂໍຂອບໃຈ M16 ເຊີນເຂົ້າໄປທ່ຽວໄດ້ເລີຍ. ໂດຍ ຂໍຂອບໃຈ. ຕໍ່ໄປຈະໄດ້ພົບກັບຜູ້ເຂົ້າປະກວດໝາຍເລກທີສາມ ມາໃນ M44 ມາໃນຊຸດເກົາຫຼີ. ຂໍເຊີນພົບກັບ M44. ຂ້ອຍເຮັດໄດ້ນີ້ນະ ໄປເຮັດໄຮ່ດອກວ່າ ໄປຂຶ້ນພູພຸ້ນ. ເອົາ ຕໍ່ໄປເຊີນກຳມະການຖາມຄຳຖາມຜູ້ເຂົ້າປະກວດ. ຄຳຖາມມີວ່າ ໝາກໄມ້ທີ່ເຈົ້າມັກກິນທີ່ສຸດແມ່ນໝາກຫຍັງ? ໝາກໄມ້ທີ່ມັກກິນທີ່ສຸດ ໝາກອະໄລ? ໂອ້ ໝາກອະໄລມັນເປັນໝາກແນວໃດເກາະ? ເປັນໝາກແດງໆ ເປັນພົວ ເປັນພົວ. ແລ້ວວິທີການກິນຂອງເຈົ້າກິນແນວໃດມັນຈັ່ງແຊບ? ວິທີການກິນຕ້ອງໄດ້ສາທິດກ່ອນ ຕ້ອງເຕາະ ເຕາະ ອົມລຶກ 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 ຄົນຊິຕິດຄໍຢ່າງມັນ. ຖ້າກິນໝາກອະໄລເປັນຕາແຊບເນາະ ຂໍຂອບໃຈ ເຊີນໄປກິນໝາກອະໄລຕາມສະບາຍ. ຕໍ່ໄປພົບກັບຜູ້ເຂົ້າປະກວດເອັມສຸດທ້າຍ ນັ້ນກໍຄື M150 ບໍ່ມີນິມິດຊີວິດເກືອບບໍ່ລອດ ມາໃນຊຸດອາບນ້ຳ ຂໍເຊີນ. ໂອ້ ນີ້ຈັງຫວະລ້າງຫອຍໄດ້ນີ້. ກໍເກີບໄປລ້າງບໍ່ແລ້ວຊ້ຳ. ສະບາຍດີ ສະບາຍດີບໍ່? ນ້ອງໝາຍເລກ M150 ໂອ້ ສຳມືໄທຊື່ນ້ອງນິວ ມາຈາກປະເທດ ລາວ ແຄນາດາ. ຊື່ຂອງນ້ອງກໍຄື ເຮົາມີໝາຍເລັງ. ຢ່າແປຄຳຫຼັງ ເດີ ເມັນຫຼາຍເດີ ເມັນຫຼາຍ. ອ້າວ ກໍຍັງວ່າຫາກະລ້າງ ລ້າງບໍ່ລະ? ສະໂລແກນຂອງນ້ອງກໍຄື ເຖິງຄວາມງາມຂອງນ້ອງນີ້ນະ ຊິມີຈຳກັດ ແຕ່ຖ້າທຸກທ່ານໃນນີ້ນະ ໄດ້ລອງສຳຜັດແລ້ວ ຮັບຮອງວ່າຊິຫາຍໃຈເກືອບບໍ່ທັນພຸ້ນແຫຼະ. ຄັນຊັ້ນຊິບໍ່ສຳຜັດແຫຼະ ຢ່າລືມຫາຍໃຈ. ບໍ່ສຸກກໍໄດ້ເດີ. ບໍ່ ຢ້ານຜູ້ບ່າວຂ້ອຍ. ບໍ່ເປັນຫຍັງ ເຊີນກຳມະການຖາມຄຳຖາມເລີຍ. ອາດຈະຖາມນ້ອງວ່າ ຖ້ານ້ອງອອກຈາກພູເບ້ຍໄປແລ້ວ ນ້ອງຊິປະກອບອາຊີບຫຍັງ? ຂໍຂອບໃຈສຳລັບຄຳຖາມກຳມະການ. ສຳລັບນ້ອງກະຢາກປະກອບອາຊີບຂາຍຫອຍ. ຂາຍຫອຍ? ໂດຍ. ອັນເປັນຫຍັງນ້ອງຄືບໍ່ເຮັດແນວອື່ນ ເປັນຫຍັງຄືຂາຍຫອຍ? ອ້າວ ກຳມະການ ກຳມະການບໍ່ຮູ້ຫວາ? ຫື? ກໍເຈົ້າວ່າຊ່ວງນີ້ເນາະ ຜູ້ບ່າວນະມັກຈູບຫອຍ. ແຕ່ສຳລັບກຳມະການແລ້ວມັກຫອຍ. ອີຫຍັງຫອຍ? ຄິດເອົາເອງ. ອີຫຍັງຫອຍ? ເລຍ ມັກເລຍຫອຍຫວາ? ເວີຍ ຢ່າເວົ້າໄປອາຍເພິ່ນເດີ. ຂອບໃຈ M150 ຂໍເຊີນໄປລ້າງຫອຍ. ຕອນນີ້ຜົນການໃຫ້ຄະແນນເນາະ ສຳລັບຜູ້ທີ່ຈະໄດ້ຮັບລາງວັນທີໜຶ່ງຂອງນາງສາວອັບປະລັກປະຈຳຂອງພູຄຳເນາະ ໄວ້ຕິດຕາມໃນຮອບໄຟນອລ. ແມ່ນແລ້ວ ເພາະວ່າກຳມະການຍັງສະຕິບໍ່ດີຢູ່ ພໍດີເວລາໝົດ ພໍດີການສະແດງຂອງເຮົາຈົບ. ຂໍສຽງຕົບມືໃຫ້ກັບຊຸບເປີໂຈເກີ ເຮົາຖືວ່າຈົບພໍດີ ກໍຄືໃນເລື່ອງຂອງການທີ່ ເພາະວ່າເຮົາຈະມີຕໍ່ແມ່ນບໍ່? ພາກສອງຕໍ່ແນ່ ໄຟນອລ ເພິ່ນວ່າໄຟນອລເນາະ. ໃຜຮັກໃຜມັກທີມຊຸບເປີໂຈເກີ ຂໍສຽງແດ່. ເອັມຊີຕົວຈິງເລີຍ. ໂອ້ຍ ໜ້າອາຍເດ້ເນາະ ຄວາມງາມບໍ່ສູ້ພິທີກອນໃນລາຍການການສະແດງຢູ່ເລີຍ. ເນາະ ຂໍສຽງຕົບມືອີກເທື່ອໜຶ່ງເນາະ ໃຫ້ແກ່ທີມທີໜຶ່ງເນາະ ຈາກເທຣນນິງ ຊື່ທີມວ່າຊຸບເປີໂຈເກີເນາະ. ເພິ່ນວ່າຜົນການຕັດສິນຂອງນາງງາມທັງສີ່ສາວນີ້ ເພິ່ນວ່າເອົາໄວ້ໄປເບິ່ງໃນຮອບໄຟນອລເນາະ ຫຼືວ່າຮອບສຸດທ້າຍ. ໂອເຄເນາະ. ຈາກນັ້ນເນາະ ເຮົາກໍຈະໃຫ້ທາງຄະນະກຳມະການຂອງພວກເຮົາເນາະ ໃຫ້ຄຳຄິດເຫັນເນາະ ຕື່ມເນາະ ວ່າການສະແດງຂອງທີມນີ້ເນາະ ມີຄວາມມ່ວນຊື່ນແນວໃດແດ່? ຂໍເຊີນເນາະ ຂໍເຊີນເອື້ອຍນະລິວົນເນາະ ຈາກພະແນກຈີໂອໂລຈີເນາະ ໃຫ້ຄຳຄິດຄຳເຫັນໄດ້ເລີຍເນາະ ສຳລັບການສະແດງເນາະ ຫຼືວ່າການໂຊຂອງທີມຊຸບເປີໂຈເກີ. ສະບາຍດີເນາະທຸກຄົນເນາະ ການສະແດງເພິ່ນກໍໜ້າສົນໃຈດີ ມີການຮຽກສຽງຮືຮາຊົມໄດ້ເຍອະ ແລ້ວກໍມີຄວາມສະໜຸກສະໜານ. ແຕ່ເສຍດາຍຍັງໄມ່ມີຕອນຈົບເນາະ. ແມ່ນແລ້ວ ຕິດຕາມຕອນຕໍ່ໄປ. ຕອນຈົບ ເພິ່ນວ່າຕອນຈົບ ໃຫ້ຄະນະກຳມະການ ຫຼືວ່າທ່ານຜູ້ຊົມທີ່ຢູ່ນີ້ເນາະ ຕິດຕາມຕອນຕໍ່ໄປໃນລອບສຸດທ້າຍ ເພິ່ນວ່າເດ້. ໂອເຄເນາະ ຂອບໃຈເນາະ ສຳລັບເອື້ອຍນະລຸມົນເນາະ ທີ່ໃຫ້ຄຳຄິດເຫັນເນາະ. ຂໍສຽງຕົບມືແກ່ຄະນະກຳມະການ ແລ້ວກະນັກສະແດງຈາກທີມທີໜຶ່ງເນາະ ຊຸບເປີໂຈເກີເນາະ ຂອງອາທິດນີ້ ຂໍຂອບໃຈຫຼາຍໆ. ອ້າຍມີຫຍັງຈະເວົ້າຕື່ມບໍ່ເນາະ? ເຈົ້າ ຂໍຂອບໃຈທີ່ໃຫ້ໂອກາດຄົນໜ້າຕາຫຼໍ່ໆ ຢ່າງຂ້າພະເຈົ້າ. ຖ້າໃຜຮັກໃຜເຊຍ ໃຜຢາກໃຫ້ທີມຊຸບເປີໂຈເກີສະແດງໃນຮອບສຸດທ້າຍ ຂໍສຽງດັງໆອີກເທື່ອໜຶ່ງ. ຮັບຮອງວ່າດຸເດັດເຜັດມັນ ຫົວແຂ້ວແຫ້ງ ຍ່ຽວເຮຍຂີ້ແຕກແນ່ນອນ. ຂໍຂອບໃຈ. ຂໍສຽງຕົບມືອີກເທື່ອໜຶ່ງໃຫ້ແກ່ນາງສາວສີ່ນາງສາວແດ່ເນາະ. ເຖິງວ່ານ້ອງຊິເປັນສາວຂາຍາວ ແຕ່ວ່ານ້ອງບໍ່ໄດ້ເປັນສາວຂາຍອກເທື່ອ. ມັກຫຼາຍເນາະ ສຳລັບສະໂລແກນເນາະ ໂຕນີ້.